ທ່ານຜູ້ຊົມ, ຖືວ່າສິ້ນສຸດລົງດ້ວຍຜົນສຳເລັດກັບການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວ ພ.ສ. 2561 ເຊິ່ງໃນປີນີ້ແມ່ນມີຄວາມເບີກບານມ່ວນຊື່ນ ແລະ ຄຶກຄື້ນຫຼາຍກວ່າທຸກປີຜ່ານມາ, ເນື່ອງຈາກເປັນປີທີ່ສຳຄັນທີ່ຕິດພັນກັບປີທ່ອງທ່ຽວລາວ, ໂດຍມີກິດຈະກຳປິ່ນອ້ອມຢ່າງຫຼວງຫຼາຍທີ່ນອນຢູ່ໃນແຜນການເຄື່ອນໄຫວທີ່ນະຄອນຫຼວງວຽງຈັນໄດ້ຈັດຂຶ້ນ. ບຸນປີໃໝ່ລາວປີນີ້ແມ່ນກົງກັບວັນທີ 14 15 16 ເມສາ, ແຕ່ນະຄອນຫຼວງວຽງຈັນໄດ້ສ້າງກິດຈະກຳເລີ່ມແຕ່ວັນທີ 2 ເມສາເປັນຕົ້ນມາ, ເພື່ອສ້າງໃຫ້ມີຂະບວນການທີ່ຄຶກຄື້ນໃນການສະເຫຼີມສະຫຼອງບຸນປີໃໝ່ລາວ, ໂດຍສະເພາະກິດຈະກຳທີ່ຕິດພັນກັບປີທ່ອງທ່ຽວລາວ 2018 ເປັນຕົ້ນແມ່ນການຮັບກຽດເປັນເຈົ້າພາບຈັດກອງປະຊຸມວິຊາການ ແລະ ງານພົບປະແລກປ່ຽນທູດຊາວໜຸ່ມດ້ານການທ່ອງທ່ຽວຫ້ານະຄອນ ອະນຸພາກພື້ນລຸ່ມແມ່ນ້ຳຂອງ ນັບແຕ່ວັນທີ 2 ຫາທີ 5 ເມສາ. ຈາກນັ້ນໃນວັນທີ 6 ເມສາ ກໍໄດ້ມີການຈັດຂະບວນຄາລາວານທ່ອງທ່ຽວ ເດີນທາງໄປສູ່ແຫຼ່ງທ່ອງທ່ຽວທຳມະຊາດເຂດພູເຂົາຄວາຍ ເມືອງໄຊທານີ. ແລະ ກໍມີການຈັດງານບຸນມະໂຫຼານກາເຟລາວຄັ້ງທີ 2 ຢູ່ທີ່ແຄມຂອງນະຄອນຫຼວງວຽງຈັນເປັນຄັ້ງທຳອິດ. ມາໃນວັນທີ 7 ເມສາ ກໍມີງານປະກວດນາງສາວນະຄອນຫຼວງວຽງຈັນປະຈຳປີ 2018 ເພື່ອຄັດເລືອກເອົານາງສາວຜູ້ທີ່ມີຄວາມເໝາະສົມທັງເຈັດຄົນ ທີ່ຈະເປັນຕົວແທນໃຫ້ແກ່ນາງສາວນະຄອນຫຼວງວຽງຈັນ ເຂົ້າຮ່ວມຂະບວນແຫ່ພະພຸດທະຮູບມິ່ງບ້ານມິ່ງເມືອງ ໃນງານກຸດສົງການປີໃໝ່ລາວ. ສ່ວນໃນວັນທີ 11 ເມສາ ກໍມີງານສະເຫຼີມສະຫຼອງສຽງແຄນລາວເປັນມໍລະດົກທາງດ້ານນາມະທຳຂອງມວນມະນຸດ, ໂດຍມີຂະບວນແຫ່ຢ່າງຄຶກຄື້ນ, ຍິ່ງໃຫຍ່ ແລະ ສົມກຽດ ຈາກພະທາດຫຼວງແຫ່ອ້ອມຕົວເມືອງ. ພໍມາຮອດວັນທີ 13 ເມສາ 2018 ກໍມີພິທີບາສີສູ່ຂວັນປີໃໝ່ລາວ ໃຫ້ແກ່ການນຳນະຄອນຫຼວງວຽງຈັນ ເພື່ອເປັນການສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພ.ສ. 2561. ສຳລັບມື້ສະເຫຼີມສະຫຼອງປີໃໝ່ລາວ ຫຼື ກຸດສົງການໃນປີນີ້, ມື້ເລີ່ມຕົ້ນແມ່ນກົງກັບວັນເສົາທີ 14 ເມສາ 2018 ເປັນວັນສັງຂານຫຼວງ, ກົງກັບແຮມ 14 ຄ່ຳ ເດືອນ 5 ລາວ ພ.ສ. 2560. ໃນນັ້ນ, ນະຄອນຫຼວງວຽງຈັນໄດ້ຈັດກິດຈະກຳຫຼັກ ໂດຍມີພິທີແຫ່ພະພຸດທະຮູບມິ່ງບ້ານມິ່ງເມືອງ ຕາມຮີດຄອງປະເພນີທີ່ໄດ້ປະຕິບັດສືບທອດກັນມາແຕ່ດົນນານ, ເຊິ່ງຂະບວນໄດ້ເຕົ້າໂຮມຢູ່ໜ້າວັດອິນແປງ, ໂດຍມີການນຳນະຄອນຫຼວງ ຕະຫຼອດຮອດອົງການຈັດຕັ້ງທຸກຂັ້ນ ແລະ ມວນຊົນຊາວນະຄອນຫຼວງເຂົ້າຮ່ວມເປັນຈຳນວນຫຼາຍ. ກ່ອນຈະເລີ່ມພິທີແຫ່ພະພຸດທະຮູບ ກໍໄດ້ມີພິທີທາງສາສະໜາ ເຊັ່ນ ສູດໄຊຍັນໂຕ, ທຳການຄອບຄວາຍ ແລະ ອັນເຊີນພະພຸດທະຮູບມິ່ງບ້ານມິ່ງເມືອງ ພ້ອມດ້ວຍຫົວພະຍາກະບິນລະພົມ ຮ່ວມຂະບວນແຫ່ໃຫ້ຊາວເມືອງໄດ້ຫົດສົງ. ສຳລັບນາງສັງຂານໃນປີນີ້ແມ່ນລູກສາວຄົນທີເຈັດຂອງພະຍາກະບິນລະພົມ, ມີນາມວ່າ ນາງມະໂຫທອນເທວີ, ຊົງພະຫຸດລັດດອກສາມຫາວ ຫຼື ດອກຜັກຕົບ, ອາພອນປະດັບດ້ວຍແກ້ວນິນລັດ ເປັນແກ້ວສີດອກຜັກຕົບ, ມືຂວາຊົງກົງຈັກ, ມືຊ້າຍຊົງຕີສູນ, ສະເດັດປະທັບນັ່ງເທິງຫຼັງມະຍຸລະປັກ ຫຼືວ່ານົກຍຸງນັ້ນເອງ. ແຕ່ໃນປີນີ້ນາງສາວນະຄອນຫຼວງວຽງຈັນແມ່ນນຸ່ງຖືແບບຊຸດຜ້າຝ້າຍລາວທີ່ລຽບງ່າຍ ເພື່ອສ້າງຄວາມສະດວກແກ່ຜູ້ທີ່ຢາກຫົດສົງນ້ຳ, ເຊິ່ງມີຄວາມສວຍງາມຕາມວັດທະນະທຳການນຸ່ງຖືຂອງແມ່ຍິງລາວ. ສຳລັບຂະບວນແຫ່ແມ່ນໄດ້ເລີ່ມຈາກວັດອິນແປງ ໄປຕາມເສັ້ນທາງເສດຖາທິລາດ ໄປຫານ້ຳພຸ, ລ້ຽວອອກເສັ້ນທາງຟ້າງຸ່ມ ໄປຫາວົງວຽນປາກປ່າສັກ ແລ້ວກັບຄືນສູ່ວັດອິນແປງ. ເຊິ່ງການແຫ່ແມ່ນນຳຂະບວນໂດຍລົດຫົວພະຍາກະບິນລະພົມ ແລະ ຂະບວນລົດພະຄຳ ທີ່ສະໜັບສະໜູນໂດຍບໍລິສັດເພັດບັນດິດກໍ່ສ້າງຈຳກັດ. ຕໍ່ດ້ວຍຂະບວນລົດພະສົງສາມະເນນ, ການນຳນະຄອນຫຼວງວຽງຈັນ, ຂະບວນນາງສາວນະຄອນຫຼວງ, ກອງສິລະປະວັນນະຄະດີ, ຊາວໜຸ່ມ ແລະ ຂະບວນມວນຊົນ. ໃນຂະບວນແຫ່ຄັ້ງນີ້ແມ່ນມີບັນຍາກາດທີ່ຄຶກຄື້ນມ່ວນຊື່ນ, ເຊິ່ງໄດ້ສ້າງສີສັນ ແລະ ຄວາມປະທັບໃຈແກ່ມວນຊົນ, ລວມທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເປັນຢ່າງດີ. ທັງຮັກສາໄດ້ວັດທະນະທຳ, ຮີດຄອງປະເພນີອັນດີງາມ ທີ່ຊາວລາວໄດ້ປະຕິບັດສືບທອດກັນມາແຕ່ດົນນານ, ສ້າງໄດ້ຄວາມສາມັກຄີ, ໄມຕີຈິດ, ມິດຕະພາບ ແລະ ຍັງເປັນການສ້າງຄວາມຄຶກຄື້ນໃຫ້ແກ່ປີທ່ອງທ່ຽວລາວ 2018 ນີ້ອີກດ້ວຍ. ມາໃນວັນທີ 15 ເມສາ, ເຊິ່ງກົງກັບວັນອາທິດ, ຂຶ້ນ 1 ຄ່ຳ ເດືອນ 6 ລາວ ເປັນວັນສັງຂານເນົ່າ, ເຊິ່ງເປັນມື້ທີສອງຂອງການສະເຫຼີມສະຫຼອງບຸນປີໃໝ່ລາວ. ຕາມຖະໜົນຫົນທາງ, ສະຖານທີ່ທ່ອງທ່ຽວ ແລະ ເຮືອນຊານບ້ານຊ່ອງຂອງປະຊາຊົນ ກໍໄດ້ມີການສະຫຼອງບຸນປີໃໝ່ລາວຢ່າງຄຶກຄື້ນມ່ວນຊື່ນ. ໃນບຸນປີໃໝ່ລາວຍັງມີປະເພນີອີກຢ່າງໜຶ່ງທີ່ຂາດບໍ່ໄດ້, ນັ້ນກໍແມ່ນການຫົດສົງພະພຸດທະຮູບຕາມວັດວາອາຮາມຕ່າງໆ, ມີການມັດຂໍ້ຕໍ່ແຂນຮັບພອນຈາກພະສົງ ແລະ ການສຸມມາຂໍພອນຈາກພໍ່ແມ່, ລຸງປ້າອາວອາ, ຜູ້ຫຼັກຜູ້ໃຫຍ່, ຜູ້ທີ່ມີບຸນຄຸນ ເພື່ອເປັນການອະໂຫສິກຳໃນສິ່ງທີ່ບໍ່ດີທີ່ຜ່ານມາ ແລະ ກໍມີການບາສີສູ່ຂວັນ, ຫົດນ້ຳອວຍພອນເຊິ່ງກັນແລະກັນ ໃນວາລະໂອກາດປີໃໝ່. ເຊິ່ງປີນີ້ນອກຈາກເປັນປີທີ່ສຳຄັນ, ຍັງເປັນປີພິເສດ ເນື່ອງຈາກມີວັນພັກຍາວຫຼາຍມື້ຕິດຕໍ່ກັນ, ເໝາະສົມແກ່ການພັກຜ່ອນ, ທ່ອງທ່ຽວກັບຄອບຄົວ, ໝູ່ເພື່ອນ. ສຳລັບສະຖານທີ່ທ່ອງທ່ຽວທີ່ໜ້າສົນໃຈໃນໃຈກາງນະຄອນຫຼວງວຽງຈັນ ແລະ ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວ ກໍແມ່ນຫາດຊາຍດອນຈັນ, ເຊິ່ງທາງນະຄອນຫຼວງວຽງຈັນໄດ້ຈັດໃຫ້ມີກິດຈະກຳໄວ້ຮອງຮັບນັກທ່ອງທ່ຽວຫຼາຍຢ່າງ, ເປັນຕົ້ນກໍແມ່ນກິລາຫາດຊາຍ, ການຫຼິ້ນນ້ຳຢູ່ແຄມຊາຍຫາດດອນຈັນ, ການຂີ່ມ້າ ແລະ ກິດຈະກຳອື່ນໆອີກຫຼາຍຢ່າງ. ພໍຕົກມາຕອນເຊົ້າຂອງວັນທີ 16 ເມສາ, ກົງກັບວັນຈັນຂຶ້ນ 2 ຄ່ຳ ເດືອນ 6 ລາວ ພ.ສ. 2561 ແມ່ນເປັນວັນສັງຂານຂຶ້ນ, ເຊິ່ງເປັນວັນສຸດທ້າຍຂອງການສະເຫຼີມສະຫຼອງປີໃໝ່ລາວ. ໃນຕອນເຊົ້າໄດ້ມີການທຳບຸນຕັກບາດ, ເຊິ່ງທາງການນຳນະຄອນຫຼວງວຽງຈັນ ກໍໄດ້ຈັດພິທີຕັກບາດຂຶ້ນຢູ່ທີ່ວັດອົງຕື້ມະຫາວິຫານ ເພື່ອທຳບຸນຮ່ວມສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພ.ສ. 2561 ບົນພື້ນຖານການສົ່ງເສີມ ແລະ ຮັກສາມູນເຊື້ອວັດທະນະທຳອັນດີງາມຂອງຊາດ, ໂດຍມີທ່ານ ບຸນທ່ຽງ ຂຸນສີ ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ພ້ອມດ້ວຍບັນດາຮອງເຈົ້າເມືອງຈັນທະບູລີ, ຕະຫຼອດຮອດຊາວພຸດທະສາສະນິກະຊົນເຂົ້າຮ່ວມ. ຄວາມໝາຍຄວາມສຳຄັນຂອງບຸນປີໃໝ່ນີ້ ກໍຄືຂຶ້ນຕົ້ນດ້ວຍຄວາມເປັນສິລິມົງຄຸນໃນທາງພະພຸດທະສາສະໜາ, ເພິ່ນກໍວ່າ ອາເສວະນາຈະພາລານັງ ບັນດິຕານັນຈາ ເສວະນາ ປູຊາຈາ ປູຊານິຍານັງ ເອຕັມມັງຄະລະມຸດຕະມັງ. ໃນວາລະດິດຖີປີໃໝ່ນີ້ ທຸກຄົນຕ້ອງການຢາກຈະໄດ້ຄວາມເປັນສິລິມົງຄຸນ. ໃນທາງພະພຸດທະສາສະໜາເພິ່ນຈັ່ງວ່າ ມົງຄຸນ 38 ປະການ ອັນເປັນມົງຄຸນສູງສຸດນີ້ ກໍຄືຂຶ້ນຕົ້ນວ່າ ພົບຄົນດີເປັນມິດ, ປະຕິເສດຄົນພານເປັນພວກເພາະ. ອັນນີ້ຖືວ່າເປັນມົງຄຸນອັນສູງສຸດ. ນອກຈາກນັ້ນແຫຼະ ຄວາມໝາຍຄວາມສຳຄັນຂອງບຸນປີໃໝ່ນີ້ ກໍຄືເປັນພຸດທານຸສະຕິ, ເປັນທຳມານຸສະຕິ ວ່າໃຫ້ຄົນເຮົານີ້ມີການສຳມາຄາລະວະ, ມີຄວາມກະຕັນຍູຮູ້ຄຸນ, ປະດຸດຈະດັ່ງກັບລູກສາວກະບິນລະພົມ ທີ່ປະຕິບັດຕາມຄຳສັ່ງຂອງພະບິດາວ່າ ພາຍຫຼັງທີ່ພະບິດາໄດ້ພ່າຍແພ້ຕໍ່ການພະນັນຂັນຕໍ່ແລ້ວ, ກໍຂໍໃຫ້ລູກສາວທັງເຈັດນີ້ຜັດປ່ຽນກັນເອົາສີສະຂອງພໍ່ນີ້ມາບູຊາຫົດສົງ ໃນເມື່ອເຖິງວາລະຄົບຮອບລາສີມີນ ປ່ຽນເຂົ້າສູ່ລາສີເມດ. ໃນຕອນບ່າຍຢູ່ທີ່ຫາດດອນຈັນແຄມຂອງ ກໍໄດ້ມີພິທີຕົບພະທາດຊາຍຕາມຮີດຄອງປະເພນີ, ໂດຍໄດ້ມີການແຂ່ງຂັນກໍ່ພະທາດຊາຍທີ່ສວຍງາມດ້ວຍຮູບຊົງສິລະປະແບບດັ້ງເດີມ ແລະ ປະດັບປະດາດ້ວຍສີສັນທີ່ສວຍງາມ, ເປັນການຮັກສາມູນເຊື້ອຮີດຄອງປະເພນີໃຫ້ຄົນຮຸ່ນຫຼັງໄດ້ສືບທອດປະຕິບັດຕໍ່ໄປ. ການຕົບພະທາດຊາຍແມ່ນຈະມີໃນທຸກໆປີ ແລະ ເປັນກິດຈະກຳໜຶ່ງທີ່ຂາດບໍ່ໄດ້ໃນບຸນປີໃໝ່ລາວ. ໃນການຕົບພະທາດຊາຍຄັ້ງນີ້ມີເຈັດພາກສ່ວນເຂົ້າຮ່ວມ, ໃນນັ້ນກຸ່ມວັດຈັນສາມາດຍາດໄດ້ລາງວັນທີ 1 ໄດ້ຮັບເງິນລາງວັນ 3 ລ້ານກີບ, ລາງວັນທີ 2 ແມ່ນເມືອງສີໂຄດຕະບອງ ໄດ້ຮັບເງິນ 2 ລ້ານກີບ ແລະ ທີ 3 ແມ່ນກຸ່ມ 2 ທົ່ງຕູມ ໄດ້ຮັບເງິນລາງວັນ 1 ລ້ານກີບ, ເຊິ່ງຖືໄດ້ວ່າເປັນອີກກິດຈະກຳໜຶ່ງທີ່ສ້າງສີສັນໄດ້ເປັນຢ່າງດີໃນບຸນປີໃໝ່ລາວໃນປີນີ້. ທ່ານຜູ້ຊົມ, ເຖິງວ່າບຸນປີໃໝ່ລາວໃນປີນີ້ຈະສິ້ນສຸດລົງໄປແລ້ວກໍຕາມ, ແຕ່ເຊື່ອວ່າຄວາມສຸກຄວາມປະທັບໃຈຈະຍັງຢູ່ກັບທຸກທ່ານສະເໝີ ແລະ ການຈັດກິດຈະກຳຫຼາຍຢ່າງໃນປີນີ້ ຖືວ່າບັນລຸໄດ້ຜົນສຳເລັດເປັນຢ່າງດີ, ສາມາດຮັກສາໄດ້ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຮັກສາໄດ້ຄວາມເປັນລະບຽບຮຽບຮ້ອຍ, ສະຫງົບປອດໄພ ແລະ ທັງເປັນການຊຸກຍູ້ສົ່ງເສີມການທ່ອງທ່ຽວຂອງນະຄອນຫຼວງໃຫ້ມີບັນຍາກາດທີ່ຟົດຟື້ນ. ກິດຈະກຳທີ່ສຳຄັນຫຼາຍຢ່າງໄດ້ສ້າງຄວາມປະທັບໃຈຕໍ່ແຂກຄົນ ແລະ ດຶງດູດເອົານັກທ່ອງທ່ຽວໃຫ້ນັບມື້ນັບຫຼາຍຂຶ້ນ ແລະ ຄາດວ່າການສະເຫຼີມສະຫຼອງບຸນປີໃໝ່ລາວໃນປີໜ້າ ກໍຈະມີກິດຈະກຳດີໆແບບນີ້ຕໍ່ໄປ ເພື່ອສົ່ງເສີມຮີດຄອງປະເພນີໃຫ້ຍັງຄົງຢູ່ກັບສັງຄົມລາວຕະຫຼອດໄປ.